ພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງໜ່ວຍພັກວິທະຍຸກະຈາຍສຽງແຂວງຈຳປາສັກ ໄດ້ຈັດຂຶ້ນໃນຕອນເຊົ້າ ວັນທີ 11 ມິຖຸນາ 2019 ທີ່ຫ້ອງປະຊຸມວິທະຍຸກະຈາຍສຽງແຂວງຈຳປາສັກ ໂດຍພາຍໃຕ້ການເປັນປະທານຂອງສະຫາຍ ບົວທອງ ສຸວັນນະສານ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ສະຫາຍ ໄຮທອງ ທຳມະວົງ ເລຂາໜ່ວຍພັກວິທະຍຸກະຈາຍສຽງແຂວງຈຳປາສັກ ພ້ອມດ້ວຍສະມາຊິກພັກສົມບູນອ້ອມຂ້າງຂະແໜງ ແລະ ພາຍໃນຂະແໜງເຂົ້າຮ່ວມ. ໃນພິທີ ບັນດາສະຫາຍສະມາຊິກພັກສຳຮອງໄດ້ຂຶ້ນຜ່ານບົດສຳຫຼວດໃນສະໄໝສຳຮອງຂອງຕົນເອງ ໃນການຝຶກຝົນຫຼໍ່ຫຼອມໃນໄລຍະທີ່ຜ່ານມາ, ໂດຍໄດ້ມີການປະຕິບັດຕາມກົດລະບຽບຂອງພັກຢ່າງເຂັ້ມງວດ, ຮັບຜິດຊອບວຽກງານຂອງລັດຢ່າງຫ້າວຫັນ, ຈົນສາມາດເລື່ອນຂຶ້ນເປັນສະມາຊິກພັກສົມບູນໄດ້. ຈາກນັ້ນ ສະຫາຍ ຄຳສູນ ກົມຊານຸບານ ຫົວໜ້າຂະແໜງກວດກາພັກລັດ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກປະຊາຊົນປະຕິວັດລາວ ສະບັບເລກທີ 162/163/ ຄຈພຂ ຈສ ລົງວັນທີ 22 ພຶດສະພາ 2019 ໃນຈຳນວນສອງສະຫາຍຄື ສະຫາຍ ທອງອິນ ວໍລະສິງ ແລະ ສະຫາຍ ວົງສະແຫວງ ບຸນມີວົງສັກດາ ເລື່ອນຂຶ້ນເປັນສະມາຊິກພັກສົມບູນ ແລະ ຮ່ວມຊີວິດພັກຢູ່ໃນໜ່ວຍພັກວິທະຍຸກະຈາຍສຽງແຂວງຈຳປາສັກ. ໃນຕອນທ້າຍພິທີ ປະທານກໍຍັງໄດ້ມີຄຳໂອວາດ ເພື່ອໃຫ້ສະມາຊິກພັກໃໝ່ໄດ້ດຳລົງຊີວິດໃນໜ່ວຍພັກຢ່າງຖືກຕ້ອງຕາມກົດລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ.